ຄລິບນີ້ສຳລັບຜູ້ໃດທີ່ສົນໃຈລົງທຶນໃນກັບ S&P 500 ເນາະ, ກະເຮົາຍັງບໍ່ທັນມີຄວາມສາມາດທີ່ຈະໄປຊື້ຫຸ້ນລາຍໂຕເນາະ ຫຼືວ່າຊື້ຫຸ້ນອີ່ຫຍັງຕ່າງໆ. ດຽວເຮົາມາເບິ່ງນຳກັນເລີຍເນາະວ່າໂຕໃດທີ່ເໝາະສົມ ແລະ ເຮົາເຮັດຕາຕະລາງປຽບທຽບໄວ້ໃຫ້ແລ້ວ. ສຳລັບຜູ້ທີ່ສົນໃຈກ່ຽວກັບ S&P 500 ເນາະ, ເຮົາສາມາດທີ່ຈະຊື້ໄດ້ເນາະ, ມີຕົວແທນເນາະຂອງ ETF ນັ້ນກະແມ່ນ SPY IVV ແລ້ວກະ VOO SPLG ເນາະ. ສີ່ອັນນີ້ເນາະ ຊື້ອັນໃດກະໄດ້, ສີ່ອັນນີ້ຊື້ອັນໃດກະໄດ້ເນາະ. ກະແມ່ນການກໍ່ຕັ້ງນີ້ເນາະ, ກໍ່ຕັ້ງມາໂຕນີ້ນີ້ແມ່ນເກົ່າແກ່ທີ່ສຸດແລ້ວເນາະ, ຈາກ State Street ນີ້ເນາະ, ໂຕນີ້ເນາະ ຈາກ BlackRock ເນາະ, ຈາກ Vanguard ຈາກ State Street ເນາະ. ອັນນີ້ແມ່ນປີຂອງມັນເນາະ ທີ່ວ່າມີການກໍ່ຕັ້ງເນາະ, ແລ້ວກະຄ່າທຳນຽມອີ່ຫຍັງຕໍ່ປີເນາະ, ຄ່າທຳນຽມຕໍ່ປີ, ຄ່າທຳນຽມການຊື້ຂາຍເນາະ, ແລ້ວກະລາຄາຕໍ່ຫຸ້ນເນາະ 500 558 510. ແລ້ວກະໂຕນີ້ແມ່ນໂຕ SPLG ນີ້ເນາະ, ກະມາຈາກຂອງ State Street ຄືກັນເນາະ, ແຕ່ວ່າໂຕນີ້ຈະຈັບຕ້ອງງ່າຍເນາະ ສຳລັບຜູ້ທີ່ມີເງິນນ້ອຍເນາະ, ໂຕນີ້ມີເງິນໜ້ອຍ. ແລ້ວລາຍລະອຽດຕ່າງໆເນາະ ກະສາມາດເບິ່ງໄດ້ ຫຼືວ່າທັກມາຂໍໄດ້ເນາະ, ກ່ຽວກັບວ່າເຮົາຈະເລີ່ມລົງທຶນຈັ່ງໃດເນາະ, ເຮັດຈັ່ງໃດເນາະ, ລາຍລະອຽດຕ່າງໆ. ໂຕນີ້ແມ່ນເບິ່ງຢູ່ໃນຂໍ້ມູນຂອງ ETF ເນາະ ໄດ້ບໍ່ຍາກເນາະ. ແຕ່ຜູ້ໃດທີ່ເລີ່ມລົງທຶນແລ້ວກະບໍ່ຢາກເສຍຫຍັງຫຼາຍເນາະ, ກະແນະນຳແມ່ນເອົາຂອງ SPLG ເນາະ. ສຳລັບອາຈານເອງແມ່ນເອົາ VOO ເນາະ, ເນື່ອງຈາກວ່າເຮົາຈະຖືຍາວ. ຂໍ້ມູນເຫຼົ່ານີ້ເນາະ ເຮົາສາມາດຫາໄດ້ຢູ່ນຳເວັບໄຊເນາະ TradingView ບໍ Finance ບໍ ອີ່ຫຍັງຕ່າງໆເນາະ, ເຊິ່ງມັນເປັນມາດຕະຖານສາກົນເນາະ, ເຮົາພຽງແຕ່ເຂົ້າໄປເບິ່ງ ເຂົ້າໄປຄົ້ນຄວ້າຫາເນາະຕື່ມ. ສຳລັບຄຳແນະນຳນີ້ກະແມ່ນວ່າ ຖ້າຢາກປະຢັດເນາະ, ຖ້າຢາກປະຢັດຄ່າທຳນຽມເນາະ ກະເລືອກເປັນ SPLG ເນາະ. ຖ້າວ່າຊິຖືຍາວແດ່ກະ IVV ຫຼື VOO ເນາະ, ຖ້າວ່າຊິເປັນເທຣດແບບພອດໃຫຍ່ ຊື້ງ່າຍສະດວກກະ SPY. ແຕ່ທັງເບິດທັງມວນນີ້ກະແມ່ນເຮົາເລືອກຊື້ນີ້ແມ່ນ ETF ເນາະ, ETF ນັ້ນກະແມ່ນເປັນຄ້າຍໆກັບວ່າເຮົາຊື້ໝາກໄມ້ເນາະ ຫຼາຍໆຢ່າງມາລວມກັນເນາະ, ມາໃສ່ເປັນກະຕ່າດຽວ ແລ້ວກະມີຜູ້ຈັດການໃຫ້ເຮົາເນາະ, ເຊິ່ງວ່າມັນມີສະເລ່ຍຜົນຕອບແທນກະປະມານ 8 ຫາ 10% ຕໍ່ປີ. ນີ້ເນາະ ETF ໄດ້ແບ່ງໄວ້ແລ້ວເນາະ, ETF ກອງທຶນເນາະ, ກອງທຶນລວມຫຸ້ນ ແລ້ວກະ ETF. ETF ນີ້ມັນຈະຢູ່ທາງກາງນີ້ເນາະ, ແລ້ວມັນກະແບບວ່າຊື້ແບບດຽວກັບຫຸ້ນເລີຍເນາະ, ມີຄວາມສ່ຽງຕ່ຳເນາະ, ສ່ຽງສູງໄປຄົນລະແບບ, ມີການກະຈາຍຄວາມສ່ຽງ ແລ້ວກະມີຜູ້ບໍລິຫານຈັດການ. ສຳລັບຂໍ້ມູນຕ່າງໆນີ້ກະສາມາດຫາໄດ້ເນາະ ຢູ່ຕາມເວັບໄຊ ຢູ່ອິນເຕີເນັດເນາະ ຫຼືວ່າຢູ່ TikTok YouTube ອີ່ຫຍັງຕ່າງໆ ເຮົາເຫັນໄດ້ເນາະ, ເຫຼືອແຕ່ວ່າເຮົາຊິສົນໃຈມັນບໍ່ ແລະ ເຮົາຕ້ອງການທີ່ຈະເຂົ້າເຖິງມັນບໍ່. ສຳລັບຄລິບນີ້ກະຝາກກົດໄລກົດແຊເນາະ, ຖ້າຄລິບນີ້ມີປະໂຫຍດ ຂໍຂອບໃຈ.